ມັນແຈ້ງຢູ່. ນີ້ເດ້ພີ່ນ້ອງເອີຍ ຂໍອະນຸຍາດເດີພີ່ນ້ອງເດີ ນີ້ເດ້. ຜ້າໄປຍິບເຮົາອອກແລ້ວຍັງເນາະ? ຍັງ. ຍັງ ຍັງ. ເຈັບຢູ່ບໍ່ນ້ອງນີ້? ກໍບໍ່ໄດ້ເຈັບແລ້ວເດ້. ຍ່າງກໍບໍ່ໄດ້ວິນຫົວ. ໂອ້ ເນາະ ປະຕູນ້ອງແມ່ນ 80 ເດ້ເນາະ. ໜ້າຊິແມ່ນ ໜ້າຊິແມ່ນແຫຼະ. ເອົ້າ ເບິ່ງເດີ ນີ້ມືເດີ ວ່າໝັ້ນໃຈແລ້ວວ່າຊັ້ນ. ເອື້ອຍເພິ່ນບອກວ່າຖາມຊ່າງແກ້ວກ່ອນ ເປັນຫຍັງບໍ່ໄດ້ວ່າ ມາໝັ້ນໃຈແລ້ວວ່າຊັ້ນ. ເຈົ້າຂອງເປັນຄົນຊື້ມາຢູ່ວ່າ. ໂດຍ ໃຫ້ຊ່າງແກ້ວເພິ່ນແທກເບິ່ງ ຄັນວ່າມັນບໍ່ແມ່ນເດ້ ບໍ່ຊິເອົາໄປປ່ຽນເອງ. ມາເບິ່ງນຳກັນ. ຕູ້ເຢັນມາໄວ້ພີ້ບໍ່? ໄວ້ເຮືອນຄົວເນາະ. ໄວ້ເຮືອນຄົວ. ຍັງໂຕນີ້ເດ້ນີ້ເນາະ. ໂດຍ. ເອົາເນາະ. ໂດຍ ໂດຍ ພໍໄດ້ປັນກັນກິນ ໃສ່ຕູ້ເຢັນໄວ້ ມັນຈຶ່ງເຢັນຄັກໆເນາະ. ໃສ່ກ່ອນ ແຂງຮຽບຮ້ອຍເນາະ. ໂອ້ ມື້ເຊົ້ານີ້ບໍ່? ພໍ່ແມ່ພີ່ນ້ອງ FC ເອົາ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີ ຝັ່ງລາວຝັ່ງໄທ ທາງຕ່າງປະເທດ ພົບພໍ້ກັບບ່າວຈິດເນາະ. ໃນມື້ຫຼັງສົງການພີ່ນ້ອງເອີຍ ບຸກທາງບ້ານຊ່ອງຂອງນ້ອງໆເພິ່ນ. ບາງຜູ້ບາງຄົນຈັ່ງວ່າຕາຕູບຕາໂປຢູ່ບໍ່ຈັກເນາະ. ສະຫຼອງມື້ສຸດທ້າຍເມື່ອຄືນນີ້ ເວົ້າຫຍອກ ເວົ້າຫຍອກເນາະ. ກະພໍດີແຫຼະ ບ່າວຈິດເມື່ອຄືນນີ້ກະຊ້ຳທ້າຍເນາະ. ແບບວ່າມ່ວນຊື່ນນຳໝູ່ຄູ່ເລັກໆນ້ອຍໆ ພີ່ນ້ອງເອີຍ. ມີແຕ່ວ່າປີເກົ່າຜ່ານໄປ ປີໃໝ່ຜ່ານມາ ຊິເປັນມື້ໃດວັນໃດ ກະຂໍໃຫ້ມີແຕ່ສິ່ງດີໆເດີພີ່ນ້ອງເດີເນາະ. ທີ່ວ່າກຳລັງຕິດຕາມຮັບຊົມບ່າວຈິດຢູ່ປັດຈຸບັນນີ້ເນາະ ດ້ວຍຄວາມເປັນຫ່ວງເປັນໃຍ ຮັກສາສຸຂະພາບເຈົ້າຂອງ. ສິ່ງທີ່ສຳຄັນທີ່ສຸດກໍເປັນກຳລັງຈິດກຳລັງໃຈໃຫ້ບ່າວຈິດນີ້ເດີພີ່ນ້ອງເດີເນາະ. ຕິດຕາມມາຕັ້ງແຕ່ແລກເນາະ ຈົນຮອດປັດຈຸບັນນີ້ ກໍຂໍຂອບຄຸນທາງ FC ຫຼາຍໆ. ກະຊິພະຍາຍາມເຮັດໜ້າທີ່ຂອງຕົວເອງໃຫ້ມັນດີທີ່ສຸດເນາະ ສົມກັບວຽກການງານທີ່ວ່າຂອງຕົວເອງມັກ ພີ່ນ້ອງເອີຍ. ເຄີຍໄປເຮັດວຽກເຮັດງານຫຼາຍໝ່ອງຫຼາຍບ່ອນ ປ່ຽນອາຊີບຫຼາຍຢ່າງຫຼາຍແນວ ກະປ່ຽນໄປຕະຫຼອດ ຈົນໄດ້ມາເຮັດທາງຄລິບເນາະ ກ່ຽວກັບການຊ່ວຍເຫຼືອ ເປັນໜ້າທີ່ ທຳໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນກະ 3 ປີປາຍແລ້ວເດ້. ອັນນີ້ຄືຊິເປັນຈິດໃຈ ງານຂອງຕົວເອງມັກນຳແດ່ ຈຶ່ງເຮັດໄດ້ດົນປານນີ້ເນາະ. ແມ່ນຄວາມເພິ່ນເວົ້າ ແມ່ນຄວາມເພິ່ນວ່າຢູ່ວ່າ ຖ້າເຮົາເຮັດອີ່ຫຍັງ ຖ້າເຮົາເຮັດສິ່ງໃດແລະສິ່ງທີ່ເຮົາມັກນະ ມັນຊິຢູ່ດົນເນາະ. ອັນນີ້ບໍ່ຈິດເຊື່ອເລີຍພີ່ນ້ອງເອີຍເນາະ. ເຖິງບາງເທື່ອບາງທີກໍເມື່ອຍຢູ່ ບາງຄັ້ງບາງຄາວກໍໄດ້ ແຕ່ວ່າເມື່ອຍກໍບໍ່ເປັນຫຍັງເນາະ. ມັນເປັນງານທີ່ເຮົາມັກພີ່ນ້ອງເອີຍ. ເຮົາພັກຜ່ອນແລ້ວກໍມີແຮງສູ້ຕໍ່ໃໝ່ເນາະ. ມີຄົນໃຫ້ກຳລັງໃຈເຮົາບໍ່ໄດ້ໜ້ອຍເດ້ພີ່ນ້ອງເອີຍ 7-8 ໝື່ນກວ່າທ່ານ ຊິເຂົ້າ 900,000 ຊັບສະໄຄຣບ໌ແລ້ວ. ເອົ້າ ຊິຮອດອັນນ່າ 900,000 ຕິ ໃກ້ຊິຮອດແສນຊັບສະໄຄຣບ໌ແລ້ວພີ່ນ້ອງເອີຍເນາະ. 900,000 ຊັບແລ້ວ. ເອົາ ອັນນີ້ກໍໄດ້ ລໍເຮົາພີ່ນ້ອງເນາະ. ມີບັນຫາ ແມັກແຕກພີ່ນ້ອງເອີຍ ຈອດບໍ່ຢູ່. ໃສ່ຢາງສຳຮອງໄປກ່ອນ. ຖາມແມັກອັນນ່າ ມືສອງ 12,000 ພີ່ນ້ອງ. ປາດໂທ້ ຄັກແນ່ແລ້ວບັດນີ້ກໍໄດ້. ເອົາ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ໃສລະ ມາເບິ່ງກ່ອນ. ດຽວ ຍ່າງໄປແຕ່ຕົວແທ້ອັນນີ້ເນາະ. ເປັນປະເພດພວກກອນເນາະ ແລ້ວກະອັນນ່າ ບານພັບ. ໄປຫາທາງນ້ອງສາຍຫຼ້າກ່ອນ. ເປັນຈັ່ງໃດເນາະ ເຈົ້າວ່າເພິ່ນໃຊ້ງານແລ້ວບໍ່? ຫ້ອງນ້ຳ ເອົາອັນນ່າ ກະສອບປູນຂັງເອົາບໍ່ ສັງແກ້ວເພິ່ນວ່າ. ໂອ້ ເນາະ ຈິດບໍ່ກ້າເຂົ້ານຳແລ້ວວ່າຊັ້ນ. ຊິເອົາອັນນ່າ ປະຕູຫ້ອງນ້ຳພີ່ນ້ອງເນາະ ເອົາເປັນປະຕູຫ້ອງນ້ຳໄວ້ກ່ອນ. ໂຕມັນທີ່ວ່າຈຳເປັນຄືກັນ ຫ້ອງນ້ຳກໍໄດ້ ຈຳເປັນເບິດຊູ່ຢ່າງຊູ່ແນວ ພີ່ນ້ອງເອີຍ. ເຮັດເມົາຄ້າງແລ້ວບາດນີ້ ນ້ອງໆເພິ່ນ ເບິ່ງກ່ອນ ເບິ່ງກ່ອນ ເປັນເຮືອນງາມ ພີ່ນ້ອງເອີຍ. ເຂົ້າໄດ້ບໍ່ບາດນີ້ເນາະ? ຂໍອະນຸຍາດເດີນ້ອງເດີ. ເອົ້າ ສະບາຍດີ ສະບາຍດີ. ເຮີ້ຍ ນ້ອງສະຫຼະ ພຸ້ນບໍ່? ນີ້ເດ້ພີ່ນ້ອງເອີຍ. ເປັນໄດຫົວນະ? ມານີ້ ມັນແຈ້ງ ມັນແຈ້ງ. ນີ້ເດ້ພີ່ນ້ອງເອີຍ ຂໍອະນຸຍາດເດີພີ່ນ້ອງເດີ. ນີ້ເດ້ ຜ້າໄປຍິບເຮົາອອກແລ້ວຍັງເນາະ? ຍັງ ຍັງ ຍັງ. ເຈັບຢູ່ບໍ່ນ້ອງ? ກໍບໍ່ໄດ້ເຈັບແລ້ວເດ້. ຍ່າງກໍບໍ່ໄດ້ວິນຫົວ. ໂອ້ ຫານີ້ນະ ເບິ່ງ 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 ຄືຍັງໃສຄືເກົ່າຢູ່ນ້ອງນີ້ເນາະ ໃສຕິ່ງໆຄືເກົ່າ. ຫາເດີ ເອົ້າ ນ້ອງເອີຍ ມາ ສະບາຍດີ ສະບາຍດີ. ປັນກັນນອນ ນີ້ຂອງເຈົ້າບໍ່ນີ້? ໂດຍ. ນ້ອງຖ້ວຍທອງເດ້ ນອນໃສ? ນອນແຖວນີ້ແຫຼະເນາະ. ຢູ່ ໄປຊີ້ແຫຼະພີ່ນ້ອງເອີຍ. ປັນກັນນອນ ເຮັດຈັ່ງໃດບ່ອນມັນໃກ້ເນາະ. ໂດຍ. ແຕ່ເກົ່າຍັງນອນເຮືອນນ້ອງຈຸງນ້ອງຈ້ອຍໄປເນາະ. ໂດຍ. ບັດນີ້ກະມັນມີບ່ອນນອນແລ້ວເດ້ນີ້. ມີບ່ອນນອນແລ້ວ. ເປັນບານພັບເດີນ້ອງເດີເນາະ ບານພັບ ແລ້ວກະກ່ອນຫ້ອງນ້ຳເຮົາກ່ອນເນາະ. ແມ່ນໆ ເກັບໄວ້ກ່ອນ ເກັບໄວ້ກ່ອນ. ເດີ ເປັນໃດ ມີເລື່ອງຫຍັງຊິເວົ້າຊິຟັງມື້ນີ້? ບໍ່ມີບໍ່? ບໍ່ມີໃຜເມົາຄ້າງບໍ່? ໄປກິນຢູ່ບໍ່? ກິນຢູ່ບໍ່? ໂດຍ. ໝາຍປີໄວ້ເນາະ. ໂດຍ. ນີ້ແຫຼະ ມື້ນີ້ ແນວມັນ ແນວມັນ ມື້ຄືນນີ້ກໍຮ່ຳຄືກັນ ທາງອ້າຍເອງກໍໄດ້. ພຸ້ນ ບໍ່ຊົງ ເອົາ ສະບາຍດີ ສະບາຍດີເນາະ. ຮ່ຳເບິດ ຮ່ຳເບິດ ເຮົາບໍ່ໄດ້ໄປ. ອົດເນາະ ອົດ. ໃສ່ຫູເພິ່ນ. ນ້ອງຈ້ອຍຍັງບໍ່ຟື້ນຢູ່ ຍັງບໍ່ຟື້ນຢູ່ ນ້ອງຈ້ອຍໄດ໋. ໂອ້ ເພິ່ນມັກມ່ວນນະ ຜູ້ນັ້ນກໍເບິ່ງຄັກແລ້ວເນາະ. ໂດຍ ມັກມ່ວນ. ບໍ່ເປັນຫຍັງ ມື້ນີ້ເຮົາກໍບໍ່ເຮັດງານເດ້. ຖ້າຫາກວ່າໃສ່ຕະຫຼອດ ໃສ່ຕະຫຼອດນີ້ ມັນບໍ່ແມ່ນແລ້ວແບບນັ້ນເນາະ. ໂດຍ. ມັນບໍ່ແມ່ນມັກມ່ວນແລ້ວ ອັນນັ້ນມັກເມົາແລ້ວນະ ພີ່ນ້ອງ. ຂະໝູໂພດເນາະ. ເອົາ ບໍ່ເປັນຫຍັງ ນ້ອງຈ້ອຍໃຫ້ອະໄພເນາະ. ມື້ອື່ນຢ່າເປັນແນວນີ້ເດີ ວ່າຊັ້ນ. ໂດຍ. ມັນກໍບໍ່ຕິໃດ ບາງຜູ້ບາງຄົນເຫັນບໍ່ ທັງໄວລຸ້ນເຮົາ ເຂົາເຈົ້າສອດແຈ້ງເລີຍບໍ່ເນາະ. ໂດຍ. ມື້ສຸດທ້າຍວ່າຊັ້ນ. ບ້ານເຮົາມັນກໍຊິຄຶກຄື້ນແບບນີ້ແຫຼະ ດີແລ້ວ ມັນມີຄວາມສຸກພີ່ນ້ອງເອີຍ. ພຸ້ນລະ ດຽວທາງອ້າຍຊື້ອັນນັ້ນປະຕູມາໃຫ້ທາງນ້ອງໆໄປເອົາໄປ. ໂດຍ. ເອົາກ່ອນ ໄປຫາມເດ້ນ້ອງ ຕ້ອງໄດ້ຫາມ. ສອງຄົນກ່ອນກໍໄດ້ເນາະ ສອງຄົນ ສອງຄົນ. ເອົາມາສົ່ງແລ້ວ. ນ້ອງ ໂອ້ຍເນາະ ນັ້ນບໍ່ ປັບຫັ້ນບໍ່? ໄດ້ບໍ່ເດີ? ຍັງ ຍັງບໍ່? ຂຸດສອງບາດ ບາດເຈັບ ເຊົາເລີຍ. ເອົາແຫຼະ ເຈັບຫົວ ຂຸດແລ້ວມັນເຈັບມັນນັ້ນແຫຼະ. ເນາະ ມັນເຈັບ ມັນເຄື່ອນເນາະ. ມັນເຄື່ອນແລ້ວ ບໍ່ໃຫ້ຟ້າວເຮັດກໍຢ່າໃຫ້ມັນ ເບິ່ງນີ້ກໍຍັງ ມັນຍັງເປັນແຜທີ່ວ່າມັນຢາກບວມໆຢູ່ໃດ໋. ໂດຍ. ເຮົາບໍ່ຕ້ອງຟ້າວເຮັດກໍໄດ້ ດຽວເຮັດແຮງມັນຄຶງ ບາງເທື່ອ ບາງທີເຮົາຂຸດແຫຼະ ມັນສະເທືອນແຫຼະ ເຮັດໃຫ້ທາງໃຜມາຫຍິບເຮົາເນາະ. ໂດຍ. ມັນຍັງບໍ່ເຈັບຄັກເດ້ ຍັງບໍ່ເຈັບຄັກ. ເປັນຫ້ອງນ້ຳກ່ອນເດີນ້ອງເດີເນາະ ເປັນອັນນັ້ນປະຕູຫ້ອງນ້ຳກ່ອນ ທີ່ວ່າທາງແມ່ເພິ່ນໃຫ້ທາງບໍ່ຈິດເອງ ອັນນັ້ນແຫຼະ. ບໍ່ຈິດວ່າເອົາໜ້າ 80 ເດ້ນ້ອງເອີຍ ແມ່ນເດ້ເນາະ ປະຕູນ້ອງແມ່ນ 80 ເດ້ເນາະ. ໜ້າຊິແມ່ນ ໜ້າຊິແມ່ນແຫຼະ. ບໍ່ຈິດ ອ້າວ ເບິ່ງເດີ ນີ້ມືເດີ ວ່າໝັ້ນໃຈແລ້ວວ່າຊັ້ນ. ເອື້ອຍເພິ່ນບອກວ່າຖາມຊ່າງແກ້ວກ່ອນເປັນຫຍັງ ບໍ່ໄດ້ວ່າ ມາໝັ້ນໃຈແລ້ວວ່າຊັ້ນ ເຈົ້າຂອງເປັນຄົນຊື້ມາຢູ່ວ່າ. ໂດຍ. ໃຫ້ທາງຊ່າງແກ້ວເພິ່ນແທກເບິ່ງ ຄັນວ່າມັນບໍ່ແມ່ນເດ ບໍ່ຈິດຊິເອົາໄປປ່ຽນເອງ. ພໍດີວ່າຊື້ໝາກໂມພີ່ນ້ອງເນາະ ຢູ່ບ້ານບໍ່ຈິດເອງແຫຼະ ແກ່ມາແຕ່ບ້ານຂອງເຈົ້າຂອງພຸ້ນໃດ໋. ຊື້ໃຫ້ ວ່າຊິເມືອກິນນຳແດ່ ຊື້ສອງໝາກ ດຽວປັນກັບນ້ອງເພິ່ນນຳແດ່ເດີພີ່ນ້ອງເດີເນາະ. ປັນກັນກິນກ່ອນ ປັນກັນກິນ ປັນກັນກິນ. ຮຶບ ລົດຍານພາຫະນະເປັນເຄື່ອງທີ່ຊ່ວຍທຳມາຫາກິນເນາະ. ຄ້ຳຄູນ ຄ້ຳຄູນເດີເນາະ. ເວົ້າໄປຊິໄດ້ພີ່ນ້ອງເນາະ ເຮັດຈັ່ງໃດຊະ ຄັນບໍ່ມີລົດມີລາ ບັດເຮັດຫຍັງກໍຍາກເລີຍພີ່ນ້ອງເອີຍເນາະ. ອັນນີ້ໃຄແນ່ ຄ້າຂາຍຫງາຍມື ກໍໄດ້ດັ່ງໃຈເຮົາຢູ່ ຂໍພຽງແຕ່ວ່າມັນບໍ່ເປັນຫຍັງ ກໍມາເປັນນີ້ຢາກໜັກໜ່ວງຢູ່ ຄືວ່າແຫຼະ ສົມມັນເນາະ. ສົມມັນພາເຮົາເຮັດເຮົາຫານີ້ແຫຼະພີ່ນ້ອງເອີຍ ທຳໃຈຍອມຮັບມັນ ແຕ່ກະຊິພະຍາຍາມສູ້ຕໍ່ໄປ. ສ່ວນແຮ່ກັບຊາຍເຮົານີ້ເດ້ ມາເບິ່ງນຳກັນ ຕູ້ເຢັນມາໄວ້ພີ້ບໍ່? ໄວ້ເຮືອນຄົວເນາະ ໄວ້ເຮືອນຄົວ ຍັງໂຕນີ້ເດ້ນີ້ເນາະ. ໂດຍ ເອົາເນາະ ໂດຍ ພໍໄດ້ປັນກັນກິນ ໃສ່ຕູ້ເຢັນໄວ້ ມັນຈຶ່ງເຢັນຄັກເນາະ. ໃສ່ກ່ອນ ແຂງຮຽບຮ້ອຍເນາະ. ໂອ້ ມື້ເຊົ້ານີ້ບໍ່ນີ້? ໂອ້ ມີຄວາມຄືບໜ້າໄປເດ້ພີ່ນ້ອງ. ໂອ້ ດຽວເຮົາເອົາຂີ້ດິນມາໃສ່ນີ້ແມ່ນບໍ່? ໂດຍ. ອັນນີ້ໃສ່ຕັ້ງແຕ່ເຮົາເທພຸ້ນນີ້ເນາະ? ໂດຍ. ອໍ ເຮັດຕັ້ງແຕ່ເຮົາເທພຸ້ນ. ປາດ ໃສ່ຢູ່ຂ້າງນັ້ນເລີຍ. ໂດຍ. ກໍທຳມະດາຢູ່ເນາະ ບໍ່ໄດ້ວ່າຫ້ອມປານໃດເດ້. ໂອ້ ພໍດີງາມ ພໍດີງາມ. ພໍດີງາມເລີຍນີ້. ແຕ່ວ່າໃນຄວາມຄິດເຮົານີ້ ເຮົາຕ້ອງບຸກກ່ອນເນາະ ຈຶ່ງເອົາປະຕູໃສ່ແມ່ນບໍ່? ໂດຍ ແມ່ນ. ຊັ້ນມັນກໍ ມັນຊິຢາດລົງໃສ່ບານປະຕູເຮົາເນາະ. ໂດຍ. ເປັນຢູ່ໃນສ່ວນປະຕູເຮົານີ້ ເຮົາມີແລ້ວພີ່ນ້ອງເອີຍເນາະ. ໂດຍ ເພາະວ່າຕອນແລກນ້ອງຫຼ້າວ່າຊິລົງໄປຊື້ເຫຼັກຕອນແລກ. ເຫຼັກບໍ່? ໃສ່ຕົວນີ້ກະເທີນເສັ້ນດຽວກໍພໍແລ້ວ. ເອົາເສັ້ນດຽວກໍໄດ້ແຫຼະເນາະ. ໂດຍ ເສັ້ນດຽວ. ເທຄານໃຫ້. ຫຼັງຈາກເຮົາເທຄານປຶບນີ້ ຄືແລ້ວເລີຍເນາະ ຕົວນີ້ເນາະ ໂຈະກ່ອນ. ໂດຍ. ເລີ່ມບຸກ. ວ່າຊິປັບພື້ນເຮືອນນ້ອງເອີຍທອງ ປັບແລ້ວເລີຍ. ປັບແລ້ວເລີຍຕິ? ວ່າຍັງບໍ່ແລ້ວຢູ່ ປັບກະ ຍັງບໍ່ແລ້ວບໍ່? ຍັງ. ເຈົ້າຂອງບ້ານເຮັດບໍ່ໄດ້ເນາະ. ເຮີ້ຍ ເນາະ. ບໍ່ສົ່ງປັບ. ບໍ່ສົ່ງບໍ່? ໄດ້ສອງຫ້ອງ. ໄດ້ສອງຫ້ອງເດ້. ໂດຍ. ອັນນີ້ກໍຄົນບໍ່ມີມ້າມນີ້ເປັນຈັ່ງໃດເນາະ? ບໍ່ໄດ້ເມື່ອຍບໍ່ຊະ? ເມື່ອຍຢູ່ບໍ່ເວລາເຮັດ? ບໍ່ເຈັບ ຄັນເຮົາເຮັດທຳມະດາ ຄັນເຮົາເຮັດໜັກຈັ່ງເຈັບ. ມັນຍັງມີເຄື່ອງຢູ່ບໍ່? ເຄື່ອງຢູ່ຕິ? ແມ່ນ ຄັນໜັກກໍເຄື່ອງຕະຫຼອດເດ້. ເວລາເຮົາຍໍໜັກໆ ແລ້ວກໍເຄື່ອງ. ເຈັບ. ເຮັດໄດ້ຊະເນາະ. ມັນຄືມັນຊິຈີກອອກຈາກກັນນີ້ແຫຼະເຮົາ. ເບັ່ງເອົາເນາະ ບໍ່ຕ້ອງເຮັດໜັກ. ເຈັບທ້ອງຢູ່ເດ້ຕິ? ບໍ່ ມັນເຈັບໂດຍສະເພາະບ່ອນເພິ່ນປາດນີ້ແຫຼະ. ໂອ້ ເຈັບແບບວ່າຄືມັນຊິຈີກອອກຈາກກັນ. ເອີຍ ເນາະ. ຄັນເຮົາຍໍໜັກ. ຄົນ ເກັ່ງແລ້ວເນາະ. ຄົນບໍ່ມີມ້າມ ພີ່ນ້ອງເອີຍເນາະ ຄິດເບິ່ງເນາະ ສູ້ເນາະ. ໂອ້ເນາະ ມັນອະໄວຍະວະເຮົາສ່ວນໃດສ່ວນໜຶ່ງອອກແລ້ວ ມັນກໍອີກແບບໜຶ່ງໂລດໄດ໋ເນາະ. ໂດຍ ແປກໆນະເນາະ. ແປກໆກໍໄດ້ບໍ່ເນາະ. ເຮີ້ຍ ເນາະ ຄື ນ້ອງຫຼ້າບໍ່ໄດ້ຮູ້ໄດ໋. ບໍ່ຈັກເນາະ. ບໍ່ຈັກ. ເພິ່ນເລົ່າມື້ເຊົ້າ ແນ່ ບັດນີ້ກໍເປັນຈັ່ງໃດຊະ ອັນນີ້ເດ້ ນ້ຳນັ້ນມັນບົກນະ. ຍັງບໍ່? ໄປເບິ່ງກ່ອນໄປ ເບິ່ງກີ້ຄືເຕັມບໍ່ລໍຢູ່ນີ້ຫວາເນາະ. ແມ່ນບໍ່? ເນາະ ໃຜຖິ້ມ ທ້າວບຸນມາບໍ່? ໂອ້ຍ ເນາະ ສັ່ງບຸນມາເນາະ. ຍ່າງກໍໄປກໍມາດຶກລົງ. ໂອ້ ຈະສຽບຈະຍັງບຸນມາເຮັດ. ໂອ້ ເນາະ ໝໍ້ມັນຢູ່ນີ້ເບິດ. ສັ່ງບຸນມຸງບຸນມາ ພາໝໍ້ເນາະ ພານາງໄງຜູ້ ພີ່ນ້ອງເອີຍ ສຸດຍອດ. ລົງເອົາແລ້ວ ຊ່ຳຊິລົງເອົາ. ແລ້ວກໍນ້ຳເນາະ ໂອ້ ຍັງຢູ່. ໂອ້ ຫາກຕອນນັ້ນນະກໍຫຼາຍເດ້ ຫາກມັນບົກນີ້ເນາະ. ເຕັມ. ໂທ້ ມັນກໍບໍ່ໄດ້ວ່າຊິວ່າສາດນ້ຳອັ່ງປານໃດນີ້ເນາະ. ແມ່ນ. ບໍ່ເຕັມງ່າຍດອກ. ຖືວ່າບົກໄວຢູ່. ໂອເຄຢູ່ ໂອເຄຢູ່ພີ່ນ້ອງ. ພາໝໍ້ສອງອັນ ພາໝໍ້ພຸ້ນເນາະ. ແມ່ນ ລະລ້າງຖ້ວຍນີ້ ເຊົ້າມາກໍ ດຶກ ຫວ່ານລົງຕິ ລະວັງເດ້ເນາະ. ຜູ້ໃດບັດນີ້ຄືຊິຄ່ອຍເລີ່ມເຮັດໄປເນາະ ບັດນີ້ເນາະ. ໂດຍ. ໄປ ຢູ່ໜ້າບ້ານເຮົາພຸ້ນບັດນີ້ ມັນແດດເນາະ. ອໍ ນີ້ເດ້ພີ່ນ້ອງເອີຍເນາະ ຖືວ່າໄດ້ເລື່ອງເນາະ ໃນສ່ວນໂຕນີ້ເນາະ FC ທາງບໍ່ຈິດເອງກະຖືວ່າໄດ້ມາອັບເດດນ້ອງໆເພິ່ນ ມື້ດັງສົງການເນາະ ຫຼັງສົງການ ບ່າວວຽງຢ້ານຍັງຢູ່ເດີ ບ່າວວຽງກໍໄດ້ເດີເນາະ. ສົງໄສຈັດໜັກນະມື້ຄືນນີ້ ມື້ສຸດທ້າຍເນາະ ມື້ສຸດທ້າຍເນາະ. ເອົາຕູ້ໃສ່ລົດໄຖໂລດພີ່ນ້ອງເອີຍ. ທຳມະດາເດ້ ບ່າວວຽງກໍໄດ້ເນາະ ໝູ່ຄູ່ເພິ່ນເນາະ ໝູ່ເພິ່ນ ຄົນມັນຫຼາຍແດ່. ເອີຍນະ ບັດນີ້ກໍໄດ້ ຜູ້ໃດແດ່ຖືກເລກແດ່ ຂຶ້ນເຮືອນໃໝ່. ຝັນຢູ່ບໍ່? ເອີຍເນາະ ຢ້ານວ່າເນາະ ຂຶ້ນເຮືອນໃໝ່. ມັນ ລາໂພດ ລາໂພດເນາະ. ຕີແຕ່ມັນຕື່ນສວຍໂພດບາດນີ້ເນາະ. ນອນຈົນລືມຝັນຕິ. ບໍ່ໄດ້ອັນນັ້ນບໍ່? ບໍ່ໄດ້ຮ້ອນບໍ່? ຮ້ອນຢູ່ບໍ່? ບໍ່. ທຳມະດາ. ມີພັດລົມຢູ່ເນາະ. ໂດຍ. ນ້ອງສີທອງເນາະ ນອນ ເຮົາຜູ້ອັນນ່າ ບໍ່ແມ່ນເຈົ້າຂອງບ້ານ ເຮົາບໍ່ມີພັດລົມເນາະ. ນອນເລີຍ. ເອົາມື້ເວັນສີທອງ ໄປບໍ່ໄດ້ເດ້. ໂຢ ເນາະ ໝູ່ດິນແຊວໆເດີ ຍ່າງແລ້ວກໍໄປກັບມາ. ມີແນວເຮັດເດ້. ກໍຊິເຮັດບໍ່ໄດ້ບາດນີ້ເນາະ. ເຮັດບໍ່ໄດ້. ຍ່າງຫຼາຍກໍວິນຫົວແລ້ວກໍວ່າ ຍ່າງຫຼາຍກໍວິນຫົວ. ຍັງຢາກວິນຢູ່ບໍ່ເດ? ບໍ່ ເຊົາແລ້ວ. ຖ້າເຮົາເຮັດວຽກພຸ້ນເນາະ. ເວລາເຮົາກຸມເຮັດວຽກແບບເຮັດປູກຂອງມັນ ວິນ. ເພິ່ນໄປຢູ່ກັບຊ່າງບຸນມາແລ້ວສົງການນະ. ເນາະ. ໝູ່ພູນໄປຫາເລາະແລ້ວເຈົ້າຂອງຢູ່ເຮືອນເນາະ. ຄັກນາວ່າຊັ້ນ. ເຮັດທາງສະເພາະສະແມ່ເດ້? ພໍ່ອອກໄປເຮັດງານ ຮັບຈອບຖ້າເນາະ. ໂດຍ. ແມ່ໄປດູປາ ເກັບກຸ້ງຢູ່ຫ້ວຍ. ໄກບໍ່? ໃກ້ໆ. ດູດເນາະ ນາລະເບົາ. ດູດຫ້ວຍ. ໂດຍ. ເອົາຊັ້ນ ແຕ່ວ່າ ໄປແຕ່ເຊົ້າ. ໂອ້ເນາະ ຜູ້ປີ້ງຜູ້ນັ້ນເນາະ. ຜູ້ເກັບເນາະ. ຜູ້ປີ້ງຜູ້ເກັບ ເກັບຂຶ້ນມາປີ້ງ ບໍ່ໃສ່ເກືອກໍແຊບຢູ່ນະເນາະ ຄຳວ່າມັນຢູ່ໃນຂະໜອງ ມັນຢູ່ໃນຫ້ວຍໄປນະ. ໂດຍ. ສົດໆເລີຍ. ຖືກຢູ່ບໍ່? ເອົາມາຖືກຢູ່ບໍ່? ປະຕູຫ້ອງນ້ຳເຮົາເອງ ສະເພາະປະຕູຫ້ອງນ້ຳເນາະ. ກ່ອນມີສອງບໍ່? ຕ້ອງມີສອງບໍ່ກ່ອນ? ເທິງລຸ່ມບໍ່? ໂອ້ຍ ບໍ່ແມ່ນ ກ່ອນຫ້ອງນ້ຳຕ້ອງຂັງເນາະ ແມ່ນບໍ່? ຫ້ອງໃນເນາະ. ທາງນອກທາງໃນຕິ? ຕົວດຽວກໍໄດ້ນະ. ຕົວດຽວ. ບໍ່ຄືເຂົາໃບໄມ້. ໃບໄມ້ໄດ້ໃຊ້ສອງ. ແລ້ວແຕ່ວ່າເນາະ ມັນ ແລ້ວແຕ່ເບິ່ງໄປ ມັນຫາກຊິເປັນຫຍັງມັນດອກ ລາງເທື່ອທີ່ຄິດວ່າຊິໃສ່ໜຶ່ງ ບັດເຫັນບັດໃສ່ສອງຊະ ບັດລາງເທື່ອທີ່ກັນ ບັນພັບເຮົາເອົາມາສາມບໍ່? ຮອດສາມຢູ່ບໍ່? ບັນພັບບໍ່? ໂອ້ ມັນຄູ່ດຽວເນາະ ແມ່ນຢູ່ເນາະ ຕົວນີ້ ມັນຕ້ອງມີສາມເນາະ ແມ່ນບໍ່? ສາມອັນເນາະ. ສາມ ສາມ ຕົວນີ້ ສາມແຫຼະ. ສາມເນາະ. ສາມ ສາມ ສາມນີ້ແຫຼະ ສາມອັນ. ນັອດມັນນີ້ຄືເຮົາມີຢູ່ແລ້ວ ນັອດນີ້ເນາະ. ຕົວມາກັບມັນນີ້ຊິໄດ້ຢູ່ບໍ່? ມາກັບມັນເນາະ. ບໍ່ໄດ້. ເຂົາແຖມໄປຊື່ເນາະ. ມັນຄ່ອຍ ເວລາຍິງມັນສຽບກັບໄມ້ອະ ມັນຂາດປຸດ. ເວົ້າບໍ່ໄດ້ ເປັນນັອດທີ່ໃຫຍ່ ໃຫຍ່ຢູ່. ນີ້ຄືມີໄດ້. ຕ່າງກັນເນາະ. ຕົວນີ້ໄດ້ ຈາກທີ່ ຕົວນີ້ບໍ່ໄດ້. ຂາດ ຍິງໄດ້ຫົວ ເຂົາແຖມມາເພາະມັນຄືຊີ້ດອກ ຊານາໃຊ້ແຕ່ເກົ່ານະ. ມີແຕ່ຊື້ເອົາ ແມ່ນ ມີແຕ່ຊື້ເສີມ. ອັນນີ້ຊົດບໍ່ໄດ້ໃສ່ຊັບ. ມັນກໍເປັນບາງໄມ້ມັນເນາະ. ເປັນນັ້ນບໍ່? ບາງທີໄມ້ອ່ອນມັນກໍໄດ້. ທີ່ເປັນໄມ້ໄດ້ ດີໆ ແຂງໆ ກໍ ເອົາ ມີແຕ່ຊິໃນນີ້ແຫຼະເນາະ. ຜູ້ໃດດຽວໃຫ້ມັນລົງຕົວກວ່ານີ້ກ່ອນເນາະ. ຍັງເບິ່ງກ່ອນ ຍັງວ່າຊິເລີ່ມຕົ້ນຈາກອັນໃດກ່ອນ. ໂດຍ. ຄ່ອຍເຮັດໄປ. ມື້ນີ້ຈັ່ງໄດ້ດ້ວຍນັກ ເທບໍ່ມື້ນີ້? ໄດ້ຢູ່ບໍ່ລະ? ບໍ່ຊົງໃຫ້ເນາະ. ລະວານໝູ່ມາ ຫາໝູ່ໄດ້ມາ ຫາລະວານ. ເອົາລະວານເອົາເນາະ. ຫຼາຍດອກ ເສຍລະວານຊື່ເຮົາກໍໄດ້ ມີເງິນຄຳກໍເອົາໃຫ້ຢູ່. ເນາະ ເສຍເວລາເນາະ. ຢູ່ລະວານເອົານີ້ແຫຼະ ເຮັດໄດ້ຊະເນາະ. ກິນເຂົ້າກິນນ້ຳນຳກັນກໍພໍແຫຼະ. ຄັນວ່າຈ້າງບັດບໍ່ໄດ້ບັດນີ້ເນາະ ເຮົາກໍບໍ່ມີແຫຼະ. ໂດຍ. ຈ້າງບັດເຂົາຄິດເປັນຄ່າຊ່າງເລີຍ ຄ່າຈ້າງ. ຫຼາຍ ຈ້າງ ແມ່ນ ວານນະໄຄແນ່. ອັນນີ້ກໍເຫັນບໍ່ ຈ້າງຢູ່ໃສກໍ ອັນນ່າ ເສົາໜ້າ 12 ຫົກຕົ້ນ ກໍຍັງເອົາຮອດ 6000 ໂລດໄປຢູ່. ໂອ້ຍ ເປັນປີ ເສົາພັນເລີຍເນາະ. ແມ່ນ ງ່າຍເລີຍ. ຈ້າງອັນນ່າ ຍົກເສົາອັນນ່າ ຮ້ານເນາະ ເສີມເຮັດຮ້ານໃໝ່. ໂອ້ ເຈົ້າ ສົມວ່ານັ້ນນີ້ຊິໄດ້ ເຮົາເຮັດບໍ່ເປັນເນາະ. ມັນກໍທຳມະດາ ທຳມະດາຢູ່ບໍ່? ນ້ອງຄິດວ່າທຳມະດາຢູ່ບໍ່? ເພາະວ່າມັນເຮັດວຽກມັນກໍເມື່ອຍ ມັນກໍເມື່ອຍຢູ່ເນາະ. ໂດຍ. ເອົາ ນ້ອງວ່າທຳມະດາກໍທຳມະດາເນາະ. ໂຍ ຍົກເສົາ ຍົກເສົາແລ້ວກໍເທຄານ. ໂດຍ. ໃຫ້ທາງເຂົາເຈົ້າເຮັດນະ. ມື້ນີ້ເຂົາເຈົ້າເຄິງຢູ່ວ່ານະ ເຮືອນນະ. ມັນກໍບໍ່ໄດ້ງ່າຍ ຄືຊິຫາເງິນໄດ້ໃຜ ບືນມັນ. ແມ່ນໆໆ ບືນໆ ຜູ້ເຮັດ ຜູ້ເປັນຊ່າງກໍຄິດວ່າ ໂອ້ຍ ສົມເຫື່ອສົມແຮງຂ້ອຍເດ້ນະ ວ່າຊັ້ນ. ໂດຍ. ແຕ່ຜູ້ຈ້າງນີ້ກໍ ໂອ້ຍ ເນາະ ເພື່ອຊິຫາເງິນມາຈ້າງນີ້ກໍບໍ່ທຳມະດາອີກ. ແມ່ນ. ເອົາ ເຮັດໄດ້ຊະພີ່ນ້ອງເອີຍ ແຊໆກັນໄປເນາະ. ບ້ານນ້ອງເສືອທອງນີ້ຍັງຫຼາຍເນາະ ຫຼາຍຢູ່ ຍັງຫຼາຍ. ເດືອນ ເຄິ່ງແລ້ວ ເດືອນ ໂອ້ຍ ເຕີບໜຶ່ງນີ້ໄດ໋ ເຮືອນນ້ອງດາວເນາະ ເຮືອນນ້ອງອັນນ່າສະດາ ມີແຕ່ວ່າເຮົາເບິ່ນອັນນ່າ ເຮືອນຄົວເນາະ. ໂດຍ ເຮືອນຄົວ ແລ້ວກໍເກັບລາຍລະອຽດທັງເຮືອນໃນກັບປະເພດພວກຢາແນວກັບຂອບຂ້າງ ຂອບຂ້າງເທົ່ານັ້ນ. ບ້ານນ້ອງອັນນ່າສະດາ ແລ້ວກໍສີໂຕນີ້ແຫຼະເນາະ. ໂດຍ ສີໂຕພາຍໃນ ສີພາຍໃນຖັງໜຶ່ງ ໂຕນອກສີແທ້ນີ້ກໍຄືຊິພໍຢູ່. ພໍ ພໍ. ເຮົາແກະມາແລ້ວ ເຮົາບໍ່ໄດ້ໃຊ້ ມັນບໍ່ເປັນຫຍັງຕິ? ມັນບໍ່ເບິດເນາະ. ມັນບໍ່ເບິດ ບໍ່ເປັນຫຍັງເນາະ. ເອີ ບໍ່ເປັນບໍ່? ຢ່າມາລົມເນາະ. ມັນລົມມັນເຂົ້າຫຍັງເນາະ. ລອງທາເບິ່ງເນາະ. ເປັນຫຍັງ? ລອງທາເບິ່ງ. ໄດ້ ໄດ້ ໄດ້. ອັດແຂງ ເປັນສີນ້ຳເດ້ເນາະ ບໍ່ເປັນຫຍັງເນາະ. ເປັນຫຍັງຕິ? ເຮົາອັດໄວ້ຢູ່. ເອີ ຄັນເຮົາຂາຍປະໄວ້ຢູ່ ຖືກນ້ຳຖືກ ຂ້າງນອກມັນບໍ່ເປືອງເນາະ ຂ້າງໃນເປືອງ. ມັນຫຼາຍເນາະ ມັນຫຼາຍກຳແພງໂພດບໍ່ເນາະ. ມັນຫຼາຍໜ້າເນາະ. ລຳດຽວບໍ່ໄດ້ ສີພາຍໃນທານ ຂະໜາດລຳດຽວເດ້ນີ້ ລຳດຽວເບິດເລີຍ. ເອີ ນ້ອງຫຼາເປັນຄົນທາ. ຄືວ່ານັ້ນລວດໄປແຖວດຽວເລີຍເນາະ. ພາຍໃນມັນຫ້ອງພ້ອມ ມັນຫ້ອງເນາະ ຫ້ອງອີກ ຫ້ອງເລີຍເພິ່ນນີ້ພີ່ນ້ອງເອີຍ. ແລ້ວກໍຈະເປັນເອົາທາງສີພາຍໃນມາປຶບ ແລ້ວກໍທາງໃນເຮືອນຄົວເນາະ. ໂດຍ ມັນກໍຕ້ອງໃຊ້ດຽວກັນ. ເອີ ສົມພໍເພິ່ນວ່າຕ້ອງໃຊ້ສອງອັນເນາະ. ໂດຍ ມັນກໍເປືອງຢູ່ພີ່ນ້ອງເອີຍ. ເອົາ ເປັນຫຍັງດອກເນາະ ຄ່ອຍເປັນຄ່ອຍໄປ. ຖືວ່າໂອເຄ ສຳເລັດໄປຢູ່ໃນສ່ວນໜຶ່ງແລ້ວ ຂອງທາງບ້ານນ້ອງສະຫຼາເຮັດໄປນຳເນາະ. ໃຄແນ່ແລ້ວ ໄດ້ເຮັດແລ້ວໄດ້ນອນນຳແນ່ເນາະ. ໂດຍ ແບບຄືເຮືອນນ້ອງອັນນ່າດາວເພິ່ນຫັ້ນແຫຼະ ຄ່ອຍເຮັດໄປ. ໄປຫານ້ອງດາວເຫັນບໍ່ມື້ຄືນ? ເຫັນ ເຫັນຢູ່ ເຫັນຢູ່. ຄິດວ່າເພິ່ນເມົາແລ້ວວ່າ ບໍ່ໄດ້ເມົາເນາະ ອັນນີ້ວ່າ. ເອີ ເອົາ ໂອເຄເດີນ້ອງໆເດີ. ເອົາ ນ້ອງສະຫຼາ ເອົາ ຂອບບຸນຂອບຄຸນທາງເຖົ້າແມ່ເພິ່ນນີ້ເດີເນາະ. ໂດຍ ເພິ່ນກໍຄິດນຳໆຢູ່ ໂດຍ ຢາກໃຫ້ກັບທາງນ້ອງໆໄດ້ ເຫັນບໍ່ ເບິ່ນມາຕັ້ງແຕ່ຊ່ວງແລກໆ ຈົນຮອດປັດຈຸບັນນີ້ ຍ້ອນວ່າ ໂດຍ ຢາກໃຫ້ທາງນ້ອງໆໄດ້ເດີ. ໂດຍ ຂອບບຸນຂອບຄຸນທາງເຖົ້າແມ່ເພິ່ນແດ່ເນາະ. ແລ້ວກໍທາງນ້ອງຫຼາຂໍຂອບອົກຂອບໃຈເດີແມ່ເດີ ທີ່ຊ່ວຍເຫຼືອລູກມາຕະຫຼອດ ທີ່ອັນນຳ ທີ່ຊ່ວຍເຫຼືອອັນລູກມາຕະຫຼອດ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສົມຄວາມມຸ່ງມາດປາດຖະໜາ. ແມ່ມາໃຫ້ລູກສ່ຳນີ້ກໍຂໍຄືນໄປຫາແມ່ຮ້ອຍເທົ່າພັນເທົ່າ. ສາທຸ ສາທຸເນາະ. ແລ້ວກໍຂອບອົກຂອບໃຈທາງບ່າວຈິດນຳເດີ ທີ່ນຳແຕ່ສິ່ງດີໆມາໃຫ້ທາງນ້ອງໆ. ຂໍໃຫ້ອ້າຍຢູ່ດີມີແຮງ ໄປໃສມາໃສເດີນທາງຕະຫຼອດປອດໄພ. ຂໍແຕ່ເຮັດອ້າຍເຮັດງານການສິ່ງໃດ ຂໍຈະລາບລື່ນ ຈະເລີນລາບລື່ນໄປມື້ໜ້າເດີອ້າຍເດີ. ສາທຸ ສາທຸ ຢູ່ດີມີແຮງເຊັ່ນກັນ. ໂດຍ ເອີ ເນາະ ກຳລັງຄິດຮອດຢູ່ວ່າ ກຳລັງຄິດຮອດຢູ່ ວ່າຊິໃຫ້ເອົາມາຈັກລັງສອງລັງນີ້ນະ ຍັງບໍ່ພໍນະມື້ນີ້. ເພີ່ມອີກເນາະ ເພີ່ມອີກກ່ອນວ່າຊັ້ນ. ເຂົາເຈົ້າຢ່າ ແຕ່ເຮົາຍັງມ່ວນອີກເດ້. ສົ່ງທ້າຍເນາະ ສົ່ງທ້າຍເດ້ ສົ່ງທ້າຍປີ. ສົ່ງທ້າຍປີເກົ່າ ແມ່ນ. ສະບາຍດີ ສະບາຍດີເນາະ. ມາຜູ້ດຽວນີ້ ມາຜູ້ດຽວມື້ນີ້. ມາງຽບເນາະ ງຽບ ງຽບ. ເອົາຂອງຂວັນນ້ອງຫຼາບໍ່? ແມ່ນໆ ເອົາມາໃຫ້ນ້ອງສະຫຼາ ປະຕູ ປະຕູຫ້ອງນ້ຳ ເອົາປະຕູຫ້ອງນ້ຳມາກ່ອນ. ໂດຍ ເຮັດໄປກ່ອນນີ້ແຫຼະຊະ ເພາະວ່າທາງເຖົ້າແມ່ເພິ່ນໃຫ້ເອົາມາຕັ້ງແຕ່ມື້ພຸ້ນແຫຼະ ແຕ່ວ່າ ໂດຍ ໂອ້ຍ ເອົາມາກໍບໍ່ໄດ້ໃຊ້ເລີຍ ຢ່າແຫຼະວ່າຊັ້ນນະ. ໂດຍ ມີແຕ່ວ່າຖ້າໃຫ້ມັນແຂງກ່ອນເນາະວ່າຊັ້ນ. ໂດຍ ໃຫ້ມັນແຂງຈຶ່ງເອົາມາ. ລຳບາກທັງແມ່ທ່ຽວໄກກາງຄືນຢູ່. ເອີ ຂ້າງນອກຢ້ານ ແມ່ນບໍ່? ຢ້ານ ຈົ່ມ. ເຮັດໄດ້ ກໍ່ຮຽບຮ້ອຍແລ້ວຕິ? ເທແລ້ວເນາະ. ຍັງ ເທຢາປູນຫາກະແຂງ. ເອີ ຍັງບໍ່ໄດ້ໃສ່ເລີຍ. ເອີ ເອົາດິນໃສ່ບໍ່ໄດ້ລົງອີກເນາະ. ພໍແຮງອີກແລ້ວຕິ. ໂດຍ ເອີ ເອົາ ອົດເອົາຊະ ມື້ອື່ນກ່ອນກວ່າເນາະ ເປັນວ່າກໍໄດ້ ມື້ອື່ນກໍຊິໄດ້ມາອີກ. ຟັງເບິ່ງວ່າຊິເປັນແນວໃດ ຊິໄດ້ມາອັບເດດໃຫ້ກັບ FC ເບິ່ງ. ເອົາ ມື້ອື່ນວ່າຊິເທ ຄືເຮືອນນ້ອງເສືອທອງ ເທພື້ນມື້ອື່ນບໍ່? ໂດຍ ເອີ ເອົາໃໝ່ ເພິ່ນນີ້ເພິ່ນສະດິນເລີຍ ແລະ ໜ້າຈະແລ້ວເລີຍ. ເອີ ຫາກຍັງຢູ່ຕົວນີ້ເນາະ ແລະ ດຽວ ສອງຫ້ອງນະ ດຽວເຮົາໄປສະນຳກັນ. ໜາດີເດ້ ອອກຫຼາຍ ອອກຫຼາຍບໍ່? 20 ເຊັນ. ເກືອບລົດໜຶ່ງແຫຼະ. ຄູ່ຫ້ອງບໍ່? ໂດຍ ຄູ່ຫ້ອງ ເດ້ ບັກຫຼາຍໆ. ເອີ ສ່ວນອອກໄວໆ ຍັງໄດ້ແຕ່ສອງຫ້ອງ. ອອກຫຼາຍ ອອກຫຼາຍເພິ່ນວ່າໂພດເນາະ. ເຮົາກໍຕ້ອງຂໍ ຄ່ອຍ ເພິ່ນວ່າມັນບໍ່ແລ້ວມື້ນີ້ກໍມື້ອື່ນເຮັດເນາະ. ເອີ ຄ່ອຍໄປ ຄັນບໍ່ແລ້ວມື້ນີ້ ເພາະມັນ ເຮົາບໍ່ໄດ້ເລັ່ງຫຍັງເດ້ບາດນີ້. ໂດຍ ແຕ່ເລັ່ງ ເຮົາເຮັດໄປ ເຮົາເຮັດໄປຊ່ຳເຮົາທີ່ເຮົາເຮັດໄດ້ຫັ້ນແຫຼະ. ໄດ້ແລ້ວຢູ່ ແລ້ວຢູ່ບໍ່ມື້ນີ້? ເອີ ໃຄແນ່ຊະເນາະ ບໍ່ໄດ້ເລັ່ງເດ້ນີ້ ບໍ່ໄດ້ເລັ່ງເດີເນາະ ນ້ອງເວົ້າເອງເດ້ນີ້ ເວົ້າເອງເດີເນາະ. ແມ່ນຢູ່ວ່າແລ້ວ ແລ້ວ ຕົວເອງບໍ່ໄດ້ເຮັດເນາະ. ເອີ ໝູ່ຄູ່ຜູ້ເຮັດວ່າຊັ້ນ. ເອີ ຊຸກລໍ້ໄດ້ຢູ່ ເອີ ຊຸກລໍ້ໄດ້ຢູ່ບໍ່? ເອີ ໃຄແນ່ ສັບດິນລະບໍ່ໄດ້. ເອີ ເຄື່ອງເດ້ ເຄື່ອງຫົວ ຕຶມຕຶມເນາະ. ເອີ ຊຸກວັດມັນ ອັນນີ້ເຮົາຄຶງແຂນຊື່. ເອີ ເອົາ ຫາຍໄວໆ ເຊົາໄວໆ ຊັ້ນເນາະ. ພຸ້ນແຫຼະ ດຽວເຮົາພາກັນດຳເນີນ ພຸ້ນແຫຼະ ກຸກແກັກແຖວທາງບ້ານນ້ອງເສືອທອງ ບັດນີ້ກໍໄດ້ເນາະ. ເອີ ໄປພໍ້ກັນບ້ານນ້ອງເສືອທອງເນາະ. ໂອເຄ ສະບາຍດີ ສະບາຍດີພີ່ນ້ອງເອີຍ. ໂດຍ ໂດຍ ເອົາ ພີ່ນ້ອງເອີຍ ຄືຊິປະມານນີ້ແຫຼະ ບັດນີ້ກໍໄດ້ ຖືວ່າໄດ້ມອບເນາະ ອັນນ່າ ທາງປະຕູໃຫ້ກັບທາງນ້ອງ ອັນນ່າ ຊາຍຫຼ້າເພິ່ນເປັນທີ່ຮຽບຮ້ອຍແລ້ວ ກໍດີໃຈນຳນ້ອງເພິ່ນເນາະ. ມີແຕ່ຄ່ອຍເຮັດໄປພີ່ນ້ອງ ບັດນີ້ກໍໄດ້ ເຮືອນຊານນັ້ນແປ້ນກໍຂຶ້ນເປັນທີ່ຮຽບຮ້ອຍແລ້ວເດ້ເນາະ. ຄືຊິສົມໃຈມັກໄດ້ລະ ມື້ຂຶ້ນມື້ຈົບມື້ງາມກໍໄດ້ ທາງເຖົ້າແມ່ເພິ່ນກໍຈັດໃຫ້ອີ່ຫຼີອີ່ຫຼໍເນາະ. ກໍຂໍຂອບຄຸນຂອບຄຸນທາງເຖົ້າແມ່ເພິ່ນຫຼາຍໆເດີແມ່ເດີ ຢູ່ດີມີແຮງເດີແມ່ເອີຍເນາະ. ພ້ອມດ້ວຍທາງຄອບຄົວ ປະສົບຜົນສຳເລັດໃນໜ້າທີ່ການງານທຸກປະການແມ່ເອີຍ. ພຸ້ນນະ ດຽວທາງບໍ່ຈິດເອງເນາະ ຊິໄດ້ ອັນນ່າ ໄປພຸ້ນແຫຼະ ນ້ອງໆເພິ່ນ ຄືວ່າຊິເຂົ້າການແຫຼະ ຂຸດຕຶ້ມໆຕ່ຳໆຢູ່. ໄປຊັ້ນ FC ທຸກໆທ່ານ ຢູ່ດີມີແຮງເດີແມ່ເດີເນາະ. ພ້ອມທັງ FC ຂໍໃຫ້ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການ ລ່ຳລວຍ ລ່ຳລວຍ ສາທຸ. ສະບາຍດີ ສະບາຍດີ. ໂອເຄ ພໍ່ແມ່ພີ່ນ້ອງເອີຍ.